ໄປຕໍ່ກັນທີ່ກອງປະຊຸມຮ່ວມລະຫວ່າງຄະນະກຳມະການປົກຄອງແຂວງ ແລະ ສະພາປະຊາຊົນແຂວງຈຳປາສັກ. ວັນທີ 16 ທັນວານີ້, ກອງປະຊຸມຮ່ວມລະຫວ່າງຄະນະກຳມະການປົກຄອງແຂວງກັບສະພາປະຊາຊົນແຂວງ ໄດ້ເປີດຂຶ້ນຢູ່ຫ້ອງປະຊຸມ 203 ຫ້ອງວ່າການແຂວງ, ໂດຍການເຂົ້າຮ່ວມຂອງທ່ານປະລິນຍາເອກ ສຸກສະຫວັນ ວິໄລວົງ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງ, ທ່ານ ສາຍທອງ ໄຊຍະວົງ ປະທານຄະນະປະຈຳສະພາປະຊາຊົນແຂວງ, ມີບັນດາທ່ານຮອງປະທານຄະນະກຳມະການປົກຄອງແຂວງ, ຮອງປະທານຄະນະປະຈຳສະພາປະຊາຊົນແຂວງ, ສະມາຊິກຄະນະກຳມະການປົກຄອງແຂວງ, ຄະນະປະຈຳສະພາປະຊາຊົນແຂວງ, ມີຫົວໜ້າ, ຮອງຫົວໜ້າພະແນກການ, ຮອງປະທານຄະນະກຳມະການ, ຄະນະເລຂາທິການຂອງສະພາປະຊາຊົນແຂວງ, ຂະແໜງການ ແລະ ວິຊາການທີ່ກ່ຽວຂ້ອງເຂົ້າຮ່ວມ. ທ່ານປະລິນຍາເອກ ສຸກສະຫວັນ ວິໄລວົງ ຄະນະປະທານກອງປະຊຸມ ໄດ້ມີຄຳເຫັນກ່າວເປີດ ແລະ ສະເໜີຈຸດປະສົງ ແມ່ນປະຕິບັດຕາມຂໍ້ຕົກລົງວ່າດ້ວຍການພົວພັນປະສານງານລະຫວ່າງສະພາປະຊາຊົນແຂວງກັບຄະນະກຳມະການປົກຄອງແຂວງ ໃນການຮ່ວມກັນຄົ້ນຄວ້າ, ພິຈາລະນາ ແລະ ຕົກລົງບາງວຽກງານທີ່ສຳຄັນຂອງທ້ອງຖິ່ນ, ໂດຍສະເພາະກ່ອນການດຳເນີນກອງປະຊຸມສະໄໝສາມັນຂອງສະພາປະຊາຊົນແຂວງທຸກຄັ້ງ ໃນການກະກຽມຄວາມພ້ອມຮອບດ້ານໃຫ້ແກ່ການດຳເນີນກອງປະຊຸມ. ຈາກນັ້ນ, ທ່ານ ວັນນະສັກ ສາດຕະກຸນ ກຳມະການພັກແຂວງ, ຮອງປະທານຄະນະປະຈຳສະພາປະຊາຊົນແຂວງ ໄດ້ລາຍງານການກະກຽມດຳເນີນກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນແຂວງຊຸດທີ 4 ເຊິ່ງສະພາປະຊາຊົນແຂວງໄດ້ມີຄວາມພ້ອມຮອບດ້ານ, ກຳນົດເອົາວັນທີ 18 19 ທັນວາ ເປັນມື້ດຳເນີນກອງປະຊຸມຢູ່ທີ່ສະໂມສອນແຂວງ. ໂອກາດດຽວກັນ, ທ່ານ ພິມພອນ ພັນດານຸວົງ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ ໄດ້ລາຍງານຄວາມພ້ອມກ່ຽວກັບການກະກຽມບົດລາຍງານຂອງຄະນະກຳມະການປົກຄອງແຂວງ, ອົງການ ແລະ ພະແນກການກ່ຽວຂ້ອງ ທີ່ຈະລາຍງານຕໍ່ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນແຂວງຊຸດທີ 4 ທີ່ຍົກໃຫ້ເຫັນດ້ານຄວາມພ້ອມ, ໂດຍສະເພາະເນື້ອໃນຕົ້ນຕໍທີ່ກຳນົດໄວ້ໃນກົດໝາຍກໍຄື ການລາຍງານກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານປະຈຳປີ ແລະ ທິດທາງແຜນການໃນປີຕໍ່ໜ້າ ແລະ ບັນຫາທີ່ພົ້ນເດັ່ນເຄັ່ງຮ້ອນຂອງແຂວງ, ເຊິ່ງກອງປະຊຸມໄດ້ມີການປະກອບຄຳເຫັນຕໍ່ການລາຍງານບົນພື້ນຖານຄວາມຮັບຜິດຊອບ ແລະ ເອກະພາບ, ຮັບປະກັນໃຫ້ບັນດາເນື້ອໃນທີ່ຈະນຳເຂົ້າຄົ້ນຄິດພິຈາລະນາໃນກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນແຂວງຈຳປາສັກຊຸດທີ 4 ຖືກຕ້ອງສອດຄ່ອງກັບການຈັດຕັ້ງປະຕິບັດວຽກງານຕົວຈິງ. ຕອນທ້າຍຂອງການດຳເນີນກອງປະຊຸມ, ຄະນະປະທານກໍໄດ້ມີຄຳເຫັນສະຫຼຸບຕີລາຄາຕໍ່ການລາຍງານ ແລະ ການປະກອບຄຳເຫັນ, ເຊິ່ງທ່ານໄດ້ສະແດງຄວາມຊົມເຊີຍຕໍ່ທຸກພາກສ່ວນທີ່ໄດ້ເອົາໃຈໃສ່ໃນການຈັດຕັ້ງປະຕິບັດວຽກງານ, ໜ້າທີ່ຄວາມຮັບຜິດຊອບຂອງຕົນຢ່າງມີຜົນສຳເລັດ. ສຳລັບຂໍ້ຄົງຄ້າງບາງດ້ານ ກໍຄືບາງເນື້ອໃນບົດທີ່ຈະລາຍງານຕໍ່ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນແຂວງຈຳປາສັກຊຸດທີ 4 ທີ່ຍັງບໍ່ທັນສຳເລັດ ແມ່ນສະເໜີໃຫ້ພາກສ່ວນທີ່ກ່ຽວຂ້ອງສືບຕໍ່ຂຸ້ນຂ້ຽວກະກຽມໃຫ້ສຳເລັດຕາມກຳນົດເວລາ.